າບທັກທາຍສະບາຍດີເນາະ FC ຝັ່ງລາວ ແລະ ຝັ່ງໄທ ແລະ ຕ່າງປະເທດເນາະ. ມື້ນີ້ມາພົບມາພໍ້ກັບຊ່ອງບ່າວຄອນສະຫວັນ ສາຍປັນຍາອີກແລ້ວເນາະ. ມື້ນີ້ກໍບໍ່ມີຫຍັງເດີພີ່ນ້ອງເດີ ເພາະວ່າມີງານແຕ່ງເນາະພີ່ນ້ອງເນາະ ງານດອງ ເພາະວ່າໄປສົ່ງເຈົ້າສາວໄປຢູ່ເຮືອນເຈົ້າບ່າວເນາະພີ່ນ້ອງເນາະ. ຈາກເຈົ້າສາວຊົນເຜົ່າຕາໂອ້ຍ ໄປຢູ່ເຮືອນນາບະ ໄປຢູ່ເຮືອນເຈົ້າບ່າວຊົນເຜົ່າບັງກອງເນາະພີ່ນ້ອງເນາະ. ເຮົາໄປຕາມນຳກັນເນາະພີ່ນ້ອງເນາະ. ອັນນີ້ແມ່ນເຮືອນເຈົ້າສາວເດີພີ່ນ້ອງເດີ. ກຳລັງຊິໄປເນາະ ກຳລັງຊິເດີນທາງຈັກໜ້ອຍເນາະ. ບ່າວຄອນຊິໄປຖ້າທາງໜ້າຈັກໜ້ອຍເນາະພີ່ນ້ອງເນາະ ໄປຖ້າຢູ່ບ້ານເຈົ້າບ່າວກ່ອນຈັກໜ້ອຍເນາະພີ່ນ້ອງເນາະ. ຫຼັງຈາກມີແບບວິທີໃດໆເນາະ ຮີດຄອງປະເພນີຂອງເຂົາເນາະພີ່ນ້ອງເນາະ ແຕ່ລະຊົນເຜົ່າມັນແຕກຕ່າງກັນເນາະພີ່ນ້ອງເນາະ. ເຫັນບໍ່? ອັນນີ້ເປັນເຮືອນເຈົ້າສາວເນາະພີ່ນ້ອງເນາະ. ບ່າວຄອນສະຫວັນຊິໄປຖ່າຍຮູບເຈົ້າສາວກ່ອນເນາະພີ່ນ້ອງເນາະ. ເອົາ ໄປຊົມກັນເລີຍພີ່ນ້ອງ. ເຈົ້າສາວພີ່ນ້ອງເອີຍ ນີ້ເຫັນບໍ່? ກຳລັງຊິກຽມເລີຍນີ້ ກຳລັງຊິເດີນທາງເລີຍພີ່ນ້ອງ. ງາມຢູ່ໃດ໋. ໄປເຮືອນເຈົ້າບ່າວເນາະພີ່ນ້ອງເນາະ. ແຕ່ງໜ້າຄັ້ງແລກເປັນແນວໃດ? ແມ່ນເນາະພີ່ນ້ອງເນາະ. ກຳລັງເພິ່ນຊິໄປເນາະພີ່ນ້ອງເນາະ. ເອົາ ເຮົາກ່ອນຊິຂຶ້ນໄປຫາຜູ້ໃຫຍ່ໃຈດີກ່ອນເນາະ ຜູ້ໃຫຍ່ກ່ອນ ເຫັນບໍ່? ແຕ່ງຕົວໜ້າຫົວໜ້າຢູ່ແມ່ນເນາະ. ນີ້ມາ ນີ້ມາບໍ່ຊ່ວຍເນາະ. ນີ້ເຈົ້າສາວກຳລັງແຕ່ງຕົວເດີພີ່ນ້ອງເດີ ນີ້ເຫັນບໍ່? ຖ່າຍຄລິບໄດ້ ເຮຍລົງຢູທູບ ໜູຮູບນີ້ໄດ້ເດ້. ເນາະ ເພິ່ນຊິລາຈາກເລີຍ ຈາກບ່ອນນອນນີ້ ໄປນອນຢູ່ເຮືອນເຈົ້າບ່າວອີກ ເຫັນບໍ່? ອັນນີ້ເປັນບ່ອນນອນຂອງເຈົ້າສາວເນາະພີ່ນ້ອງເນາະ. ເພິ່ນຊິໄປຢູ່ເພິ່ນແລ້ວມື້ນີ້ເນາະພີ່ນ້ອງເນາະ. ເພິ່ນຊິຍ້າຍເບິດເຄື່ອງຂອງ ເຫັນບໍ່? ເພິ່ນຂົນເບິດ ເຫັນບໍ່? ອັນນີ້ທາງຜູ້ໃຫຍ່ເພິ່ນນີ້. ເອົາ ມີພີ່ນ້ອງເພິ່ນ ເຈົ້າສາວເນາະ ແລ້ວກໍເອື້ອຍ ມີເອື້ອຍເພິ່ນ ແລ້ວກໍເຈົ້າສາວເພິ່ນເນາະ. ເຫັນບໍ່? ຄົບເນາະ. ອັນນີ້ເປັນຍ່າຂອງເພິ່ນເນາະ ພີ່ນ້ອງເນາະ ຍ່າແມ່ຂອງແມ່ເພິ່ນເນາະ. ເອົາ ນີ້ເຈົ້າສາວກຳລັງແຕ່ງຕົວເນາະ ກຳລັງຊິໄປແລ້ວ ເຫັນບໍ່? ບ້ານໃດເຈົ້າຊິເອົາຜົວ? ປູນມັງມີ ປູນມັງມີ ພີ່ນ້ອງເອີຍ ເຫັນບໍ່? ເມືອງນອງຄືກັນ ແຂວງສະຫວັນນະເຂດນີ້ແຫຼະພີ່ນ້ອງ. ເອົາ ຈັກໜ້ອຍບ່າວຄອນຊິໄປຖ້າຢູ່ພຸ້ນເນາະພີ່ນ້ອງເນາະ ໄປຖ້າຢູ່ບ້ານປູນມັງມີກ່ອນ. ປູນມັງມີເປັນຊົນເຜົ່າມັງກອງເນາະພີ່ນ້ອງເນາະ. ອັນນີ້ບ້ານເຈົ້າສາວແມ່ນບ້ານຕາງຫຼາຍ ບ້ານບ່າວຄອນເອງ ແລະ ນ້ອງສາວບ່າວຄອນເອງເນາະພີ່ນ້ອງເນາະ. ເອົາ ໄປຕິດຕາມກັນເລີຍເນາະ ຢູ່ເຮືອນເຈົ້າບ່າວວ່າເປັນຈັ່ງໃດ ຈັ່ງໃດ ຮີດເຂົາເນາະ ຮີດຂອງປະເພນີເຂົາເນາະພີ່ນ້ອງເນາະ. ເອົາ ແຕ່ວ່າບ່າວຄອນໄປກ່ອນພີ່ນ້ອງເນາະ. ຄືເກົ່າເນາະພີ່ນ້ອງເນາະ. ຕອນນີ້ກໍຮອດປູນມັງມີແລ້ວພີ່ນ້ອງເອີຍ ເຫັນບໍ່? ບ້ານປູນມັງມີນີ້ ຈະເບິ່ງບັນຍາກາດ ເຫັນບໍ່? ນີ້ໆ ຮອດບ້ານປູນມັງມີແລ້ວພີ່ນ້ອງ ເຫັນບໍ່? ບັນຍາກາດຮ້ອນອີ່ຫຼີມື້ນີ້ພີ່ນ້ອງເນາະ ເຫັນບໍ່? ຖະໜົນຫົນທາງກໍເປື້ອນອີ່ຫຼີພີ່ນ້ອງ ເປັນຖະໜົນຫົນທາງແດງພີ່ນ້ອງ ເຫັນບໍ່? ຂີ້ຝຸ່ນໄງ່ນະ ໂອ້ຍ ເຫັນບໍ່? ເປື້ອນໝົດເສື້ອບ່າວຄອນ ເຫັນບໍ່? ອັນນີ້ກໍຮອດບ້ານປູນມັງມີເດີພີ່ນ້ອງເດີ. ຂີ່ລົດໄປກ່ອນພີ່ນ້ອງ ກັບນ້າບ່າວພີ່ນ້ອງເອີຍ ນີ້ເຫັນບໍ່? ສອງຄົນໄປກ່ອນນີ້ ເພາະວ່າຜູ້ໄປສົ່ງນາງນະ ເຂົາຂີ່ລົດໃຫຍ່ນະພີ່ນ້ອງເນາະ. ແລ້ວກໍບ່າວຄອນແລ່ນກ່ອນ ເພາະວ່າຢ້ານຂີ້ຝຸ່ນໄງ່ເນາະ. ໄປຕາມຫຼັງເຂົາ ຢ້ານຂີ້ຝຸ່ນໄງ່ເນາະ. ເອົາ ໄປຕິດຕາມກັນເລີຍ ຈະມາຮອດເຈົ້າສາວນະພີ່ນ້ອງເນາະ. ບ່າວຄອນຊິຖ່າຍອີກພີ່ນ້ອງເນາະ. ຕອນນີ້ກໍເຂົ້າໝູ່ບ້ານແລ້ວພີ່ນ້ອງເນາະ ບ້ານປູນມັງມີແລ້ວພີ່ນ້ອງ ເຫັນບໍ່? ປະມານນີ້ແຫຼະພີ່ນ້ອງເດີ. ມາຮອດບ້ານແລ້ວ ມີເລົ້າເຂົ້າມີຫຍັງເນາະພີ່ນ້ອງເນາະ ເພິ່ນປູກໄວ້ທາງໜ້າແລ້ວພີ່ນ້ອງເນາະ ທາງໜ້າເຂົ້າບ້ານພີ່ນ້ອງ ເຫັນບໍ່? ຈັກຢູ່ໃສເຮືອນເຈົ້າສາວ ບ່າວຄອນຊິຖ່າຍຢູ່ນີ້ພີ່ນ້ອງເນາະ. ບັນຍາກາດ ແຕ່ວ່າດົນກີ້ລະ ຊິເຮ ບັນຍາກາດປະມານນີ້ພີ່ນ້ອງເນາະ. ງານເປັນແບບນີ້ພີ່ນ້ອງເດີ ກ່ອນຊິຖ້າເນາະ ຖ້າເຈົ້າສາວມາແລ້ວເນາະ. ມີໂຮງໝໍນ້ອຍເນາະ. ມາປະ ນີ້ ນີ້ເຮືອນເຈົ້າສາວ ເຈົ້າບ່າວ ເຫັນບໍ່? ບັນຍາກາດເຮືອນບ້ານເຂົານຳເນາະ. ຕອນນີ້ກໍແມ່ນຮອດເຮືອນເຈົ້າບ່າວແລ້ວພີ່ນ້ອງເນາະ ເຫັນບໍ່? ເຈົ້າບ່າວເຈົ້າສາວກຳລັງມາແລ້ວພີ່ນ້ອງເນາະ. ໂອ້ຍ ຂີ້ຝຸ່ນໄງ່ ເຫັນບໍ່? ທາງເປື້ອນເລີຍພີ່ນ້ອງ ເຫັນບໍ່? ຂີ້ຝຸ່ນ ເຫັນບໍ່? ຂີ້ຝຸ່ນໄງ່ເລີຍ. ໂອ້ຍ ໜັກເລີຍ ໝົກປະຈາລີເນາະ. ເອີຍ ໜັກແທ້ ເອີຍ ເຫັນບໍ່? ຂີ້ຝຸ່ນໄງ່ເລີຍພີ່ນ້ອງ. ໂອ້ຍ ຄືທ່ານບ່າວຄອນອະທິບາຍນີ້ເນາະ ເພາະວ່າເສັ້ນທາງເປື້ອນນີ້ນະເນາະ ເປັນຂີ້ຝຸ່ນເນາະ ເຫັນບໍ່? ເຫັນບໍ່? ອັນນີ້ເປັນເຮືອນເຈົ້າບ່າວເພິ່ນເນາະ. ໂອ້ຍ ເຈົ້າສາວ ເຈົ້າສາວກໍເປື້ອນບໍ່? ເຈົ້າສາວນະ ເຈົ້າສາວໃຫ້ເປື້ອນໄດ້ ເຈົ້າສາວເອີຍ ເປື້ອນແລ້ວ ເປື້ອນແລ້ວ ເຈົ້າສາວນະພີ່ນ້ອງເນາະ. ເຫັນບໍ່ເນາະ? ໄດ້ປະມານ 30 40 ຄົນເລີຍພີ່ນ້ອງ ປະມານນັ້ນແຫຼະພີ່ນ້ອງ. ລົດຄັນດຽວ ໂອ້ ເນາະ ເປື້ອນ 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 ເຫັນບໍ່? ອັນນີ້ມີຮ້ານຄ້ານ້ອຍພີ່ນ້ອງເນາະ. ອຸດໜູນແກະຈ່ອຍເດີ ອຸດໜູນຊອຍແມ່ຄ້າເດີເນາະ. ເຫັນບໍ່? ມີໝາກສາລີເນາະ ແລ້ວກໍມີຕຳບັກຫຸ່ງ ມີຄົບເນາະ ເຫັນບໍ່? ມີຂະໜົມຕົ້ມເນາະ. ຢູ່ ອັນນີ້ເພິ່ນມີເຕັນຊຸດໜຶ່ງເນາະ ເພິ່ນຈະເຊົ່າເນາະ ຢ້ານບໍ່ພໍຄົນນັ່ງໃນເຮືອນເນາະ ເພິ່ນຈະເຊົ່າ. ອັນນີ້ເປັນເຮືອນເຈົ້າບ່າວພີ່ນ້ອງເດີ ເພາະວ່າເປັນເຮືອນເຈົ້າບ່າວເນາະ. ອັນນີ້ຈະເປັນຮີດ ເຫັນບໍ່? ເພິ່ນມີການຫຼິ້ນກົງໄກການພະນັນມາແລ້ວເນາະ ເຫັນບໍ່? ເພິ່ນຈະໃສ່ເງິນເນາະ ແລ້ວມີຕູ້ເນາະ. ເພິ່ນຊິເປີດເພງຮັບເຈົ້າບ່າວເຈົ້າສາວແລ້ວ. ອັນນີ້ຈະເປັນຜູ້ຮັບແຂກເນາະ ແຂກເນາະ. ເນາະ ຢາກໄປຮັບເຈົ້າສາວບໍ່? ຢາກໄປຮັບເຈົ້າສາວເຈົ້າບ່າວບໍ່? ເຫັນບໍ່? ໂອ້ ອັນນີ້ມີຕັກນ້ຳເນາະ ເພິ່ນຕັກນ້ຳພີ່ນ້ອງ ເພິ່ນຊິເຮັດກິນ ມີນ້ຳເນາະ ໃສ່ກະຖາງໄວ້ເດີພີ່ນ້ອງເດີ. ກຳລັງມາເລີຍພີ່ນ້ອງເນາະ ເຈົ້າສາວເນາະ ໝູ່ເຈົ້າສາວພີ່ນ້ອງ. ເຫັນບໍ່? ເຈັດ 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 ໜ້າຜົມແດງເຍີ້ມ. ໂອ້ ມີແຕ່ຊຸດແດງເນາະມື້ນີ້ເນາະ ເຫັນບໍ່? ອັນນີ້ເນາະ ຈະເປັນເນາະ ສະບາຍດີ ສະບາຍດີ ເຫັນບໍ່? ປ້າ ເຫັນບໍ່? ມີແຕ່ຂີ້ຝຸ່ນໄງ່ພີ່ນ້ອງເອີຍນະ. ແຕ່ໃຈນ້ອງ ດຳ ຂຶ້ນເຮືອນແລ້ວພີ່ນ້ອງ ເຫັນບໍ່? ຈັ່ງແມ່ນປາກກຽງມາຮູ້ຄືນ ຊິຖືວ່າເຮົາມັນສຸກໄວ ຍ້ອນຫຼົງຄຳເວົ້າ ໃຈອ້າຍເບີຍເສົ້າ ປານຄົນປ່ວຍ ບາດໃດແທ້ນ້ອງມັກຄົນລວຍ ຊ່ວຍບອກອ້າຍແດ່ໄດ້ບໍ່? ຖ້າບໍ່ຮັກເປັນຫຍັງບໍ່ບອກອ້າຍແດ່ລະ ຢ່າໃຫ້ອ້າຍຢູ່ນອກສາຍຕາ. ເຫັນບໍ່ພີ່ນ້ອງ? ສາວກຳລັງຂຶ້ນແລ້ວພີ່ນ້ອງເດີ ເຫັນບໍ່? ເພິ່ນຈະຫົດຕີນນະພີ່ນ້ອງເນາະ ເຫັນບໍ່? ເພິ່ນຈະຫົດຕີນເຈົ້າສາວນະພີ່ນ້ອງເນາະ ເດີນຂຶ້ນມານະພີ່ນ້ອງເນາະ ແມ່ຍ່າເພິ່ນເນາະພີ່ນ້ອງເນາະ ເຫັນບໍ່? ປະມານນີ້ແຫຼະພີ່ນ້ອງ ເຮືອນເຈົ້າບ່າວນະພີ່ນ້ອງເນາະ ເຫັນບໍ່? ເຫັນບໍ່? ປະມານນີ້ແຫຼະພີ່ນ້ອງ ເຫັນບໍ່? ອັນນີ້ແມ່ນຈະເປັນຂັ້ນຕອນເຮັດກິນເດີພີ່ນ້ອງເດີ ເຫັນບໍ່? ອັນນີ້ເປັນພວກຄະລຳນະພີ່ນ້ອງເນາະ ເພິ່ນຈະປີ້ງເນາະ ປະມານສອງສາມໂຕແຫຼະ ປະມານພວກຄະລຳເນາະ ພວກໝູ່ເຈົ້າສາວມານຳກັນພີ່ນ້ອງເນາະ. ອັນນີ້ຈະເພາະວ່າເຂົາຕັດເປັນເຮັດແກງນະພີ່ນ້ອງເນາະ ເຂົາຈະເຮັດແກງນະພີ່ນ້ອງເດີ. ເຫັນບໍ່? ຫຼັງຈາກນີ້ ເຫັນບໍ່? ມີແມ່ຄົວໃຫ້ນ້ອງເລີຍ ໃຫ້ນ້ອງເຈົ້າສາວແລ້ວເນາະ ມາຊ່ວຍເຮັດວຽກເນາະ ມາຊ່ວຍເຮັດກິນພີ່ນ້ອງ. ເອົາ ດຽວຄລິບຕໍ່ໄປບ່າວຄອນຖ່າຍເນາະ ຫຼັງຈາກສຸກແລ້ວ ຫຼັງຈາກຮັບປະທານແລ້ວ ບ່າວຄອນຈະຖ່າຍຕື່ມເນາະພີ່ນ້ອງເນາະ. ຕອນນີ້ແມ່ນຈະຮັບປະທານອາຫານເນາະພີ່ນ້ອງເນາະ ເຮັດກິນແລ້ວໆເນາະ. ຕອນນີ້ຮັບປະທານອາຫານ ບໍ່ມີຫຍັງພີ່ນ້ອງເອີຍ ນີ້ເຫັນບໍ່? ມີແກງປາ ແລ້ວກະມີແກງໝາກໝີ່ເນາະພີ່ນ້ອງເນາະ. ແກງສວຍໆ ເຫັນບໍ່ພີ່ນ້ອງ? ໂອ້ ແກງປາ ບໍ່ມີອາຫານໂຕແຊບເລີຍພີ່ນ້ອງເນາະ. ເຫັນນີ້ເລີຍເນາະ ວິຖີຊີວິດເນາະພີ່ນ້ອງເນາະ. ໂອ້ຍ ບຽວໜ້າງານ. ນີ້ເຫັນບໍ່? ອັນນີ້ຫາກະຊຸດໜຶ່ງເດີ ກິນເຂົ້າເດີພີ່ນ້ອງ. ນີ້ FC ໃຫຍ່ນີ້ ວົງດົນຕີໃຫຍ່ບ້ານນາໄລນະພີ່ນ້ອງເນາະ. ເຫັນບໍ່? ນີ້ໆ ເຫັນບໍ່? ມາຖ່າຍເຊົ້ານີ້ຕິ ອາຫານປະມານນີ້ພີ່ນ້ອງ ແກງປາ ແລ້ວກະແກງໝາກໝີ່ເນາະພີ່ນ້ອງເນາະ. ເຫັນບໍ່? ເຫັນບໍ່? ອັນນີ້ແມ່ນທີມງານໜຶ່ງເນາະພີ່ນ້ອງເນາະ ກິນເຂົ້າຢູ່ນີ້ ເຫັນບໍ່? ບ່ອນເຂົາແຕ່ງກິນເລີຍນີ້. ໂອ້ ເຫັນບໍ່? ນີ້ແຫຼະອາຫານເນາະພີ່ນ້ອງເນາະ ມີແຕ່ປາເນາະ ປາແກະ ແກງປາເນາະພີ່ນ້ອງເນາະ ແລ້ວກະແກງໝາກໝີ່ນີ້ ເຫັນບໍ່? ນີ້ເຫັນບໍ່? ແມ່ຄົວກຳລັງຢາກເສີບແລ້ວພີ່ນ້ອງ ເຫັນບໍ່? ໂອ້ ບັນຍາກາດ ບັນຍາກາດເຢັນໆ ມື້ນີ້ເນາະພີ່ນ້ອງເນາະ. ໄກບໍ່ຖ່າຍ ເອົາ ຖືວ່າບ່າວຄອນຊິປິດຄລິບນະພີ່ນ້ອງເນາະ ຖືວ່າການໄປສົ່ງນາງ ໄປສົ່ງເຮືອນເຈົ້າສາວນະພີ່ນ້ອງເນາະ ເພາະວ່າໄປເອົາເຈົ້າສາວໄປຢູ່ເຮືອນເຈົ້າບ່າວເນາະ ຈາກເຈົ້າສາວຊົນເຜົ່າໂຕຍກັບເຈົ້າບ່າວຊົນເຜົ່າບັງກອງນະພີ່ນ້ອງ. ມັນເປັນປະມານນີ້ພີ່ນ້ອງ ເພາະວ່າເພິ່ນຈະເຮັດ ຈະຮັບໄພນະພີ່ນ້ອງເນາະ. ຫຼັງຈາກຂຶ້ນແລ້ວເພິ່ນຈະຫົດຕີນເຈົ້າສາວນະພີ່ນ້ອງເນາະ. ຫຼັງຈາກນັ້ນແລ້ວ ແລ້ວກະຕອນນີ້ເນາະ ບ່າວຄອນຊິປິດຄລິບສ່ຳນີ້ ຖືວ່າຈົບສ່ຳນີ້ເນາະ ການຮັບໄພເນາະ ການຮັບໄພມາເຮືອນ ວ່າງ່າຍໆນະພີ່ນ້ອງເນາະ. ເອົາ ຖືວ່າບ່າວຄອນປິດຄລິບສ່ຳນີ້ພີ່ນ້ອງເນາະ ຢ່າລືມກົດໄລກົດແຊພີ່ນ້ອງເນາະ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປນະພີ່ນ້ອງເນາະ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ດຽວບ່າວຄອນຊິປິດສ່ຳນີ້ເດີພີ່ນ້ອງເດີ. ເອົາ ຂໍໃຫ້ທ່ານຜູ້ຊົມເນາະ ຫຼືວ່າ FC ທັງຝັ່ງລາວ ແລະ ຝັ່ງໄທ ແລະ ຕ່າງປະເທດ ຕິດຕາມ ກົດຕິດຕາມ ຢ່າລືມກົດຕິດຕາມ ແລ້ວກໍກົດກະດິ່ງນະພີ່ນ້ອງເນາະ ຢ່າລືມກົດໄລກົດແຊເດີພີ່ນ້ອງເດີ. ເອົາ ບາຍບາຍພີ່ນ້ອງ.